ທາງບ້ານດອນຕິ້ວ, ເຊິ່ງເພື່ອເປັນການສືບສານປະເພນີລາວ ກໍຄືຂອງພຸດທະສາສະໜາ, ພ້ອມທັງເປັນການລະດົມທຶນສ້າງທາງຄອນກຣີດອ້ອມວັດ ໃຫ້ມີຄວາມສະດວກສະບາຍຕໍ່ການເຂົ້າອອກຂອງພໍ່ແມ່ປະຊາຊົນ ແລະ ຜູ້ທີ່ມາທຳບຸນ. ວັດສັນຕິທຳມາລາມ ບ້ານດອນຕິ້ວ ເມືອງໄຊທານີ ນະຄອນຫຼວງວຽງຈັນ ຈຶ່ງໄດ້ມີການຈັດງານບຸນກະຖິນສາມັກຄີປະຈຳປີ 2025 ຂຶ້ນຢ່າງຄຶກຄື້ນ ແລະ ອົບອຸ່ນເຕັມໄປດ້ວຍຄວາມສັດທາຂອງພຸດທະສາສະນິກະຊົນ. ຍາທ່ານ ພອນໄຊ ໂສຕິທຳໂມ ເຈົ້າອະທິການວັດສັນຕິທຳມາລາມ ບ້ານດອນຕິ້ວ ໄດ້ກ່າວວ່າ ການຈັດບຸນກະຖິນສາມັກຄີຄັ້ງນີ້ ເປັນການຮ່ວມໃຈຂອງຍາດໂຍມທັງໃນ ແລະ ນອກບ້ານ ທີ່ມາຮ່ວມສ້າງກຸສົນດ້ວຍກຳລັງທາງກາຍ ແລະ ທາງທຶນ ເພື່ອສົມທົບທຶນກໍ່ສ້າງທາງຄອນກຣີດອ້ອມວັດໃຫ້ຈົບງາມ ແລະ ປອດໄພຕໍ່ຜູ້ມາທຳບຸນໃນອະນາຄົດ. ສຳລັບມື້ນີ້ກໍເປັນມື້ຕັກບາດຖວາຍກອງກະຖິນສາມັກຄີ ໃນບັນຍາກາດທີ່ເຕັມໄປດ້ວຍມວນຊົນຊາວພຸດ ແລະ ເຈົ້າສັດທາໃນພຸດທະທຳ. ຜົນຈາກການລະດົມທຶນໃນຄັ້ງນີ້ໄດ້ທັງໝົດ 50 ກວ່າລ້ານກີບ, ເຊິ່ງຈະນຳໄປໃຊ້ໃນການກໍ່ສ້າງທາງຄອນກຣີດອ້ອມວັດ. ໂອ້ ມື້ນີ້ເນາະ ກະຖືວ່າບຸນກະຖິນສາມັກຄີໃນປີນີ້ ກະຖືວ່າເປັນປີພິເສດ ເພາະວ່າເປັນພິເສດແນວໃດວ່າຊັ້ນ ເພາະວ່າໄດ້ເຊີນທັງ ເອີ້ນວ່າປະທານກິດຕິມະສັກມາຮ່ວມ ແລະ ກະທັງເຈົ້າພາບຫຼັກ ເຈົ້າພາບຫຼັກກະມີຄອບຄົວທ່ານພັນເອກ ບຸນມີ ມັກຂະວານ ຍາແມ່ອອກ ໄອຄຳ ມັກຂະວານ ທີ່ໄດ້ເປັນເຈົ້າພາບຜ້າກະຖິນສາມໄຕ ປັດໄຈຢູ່ 10,000 ບາດ ແລະກະຖວາຍບ້າງຄູບາກະ 3 ລ້ານ ແລະກະຖວາຍໂຮງທານອີກເນາະ. ຕໍ່ມາກະມີຄອບຄົວຂອງທ່ານນາຍພົນ ວໍລະສານ ແລະກະນາຍພົນ ຄຳມາວ ຫຼ້າຈັນເພັດ ຄອບຄົວຍາແມ່ອອກ ວັນທອງ ຫຼ້າຈັນເພັດ ແລະຄອບຄົວຂອງນາຍພົນ ທອງຈັນ ຈັນທະພົງ ເພິ່ນເປັນປະທານກິດຕິມະສັກພິເສດໄປແນວນີ້ປີນີ້ເນາະ. ແລະກະຖິນປີນີ້ກະຄຶກຄື້ນ ມີມວນຊົນ ຫຼື ບັນດາອອກຕົນຍາດໂຍມມາຮ່ວມກະຫຼາຍພາກສ່ວນວ່າຊັ້ນຊະເນາະ ໄດ້ມາຮ່ວມປະກອບສ່ວນນຳນີ້ ກະຖືວ່າເປັນຄັ້ງທຳອິດທີ່ພວກເຮົາໄດ້ເປີດກວ້າງ ແລະກະສະໝານສາມັກຄີກັນຂຶ້ນນີ້ນະ. ແລະກະປີນີ້ເນາະ ສຳລັບເຮັດບຸນກະຖິນກະລຸລ່ວງໄປດ້ວຍດີເນາະ ແລະກະຍອດກະຖິນໄດ້ທັງໝົດກະ 50 ປາຍລ້ານເນາະ 50 ປາຍລ້ານນີ້ລະ. ສະນັ້ນອາຈານໃນນາມເຈົ້າພາບ ກະວ່າເຈົ້າພາບກະວ່າໄດ້ເນາະ ພາຍໃນວັດ ຫຼື ເປັນຕົວແທນຂອງຄູບາອາຈານ ກະຂໍຂອບໃຈນຳສາຍທານສັດທາ ໂດຍສະເພາະແລ້ວເຈົ້າພາບຫຼັກກະດີເນາະ ແລະກະສາຍທານສັດທາທີ່ມາຮ່ວມ ໃຫ້ທຸກຄົນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກທັງກາຍທັງໃຈ ປາດຖະໜາສິ່ງໃດກະຂໍໃຫ້ໄດ້ດັ່ງຄວາມມາດປາດຖະໜາ ບຸນຄ້ຳທຳໜູນ ບຸນຮັກສາ ເທວະດາຄຸ້ມຄອງ ພະລັດຕະນະໄຕປົກປ້ອງໃຫ້ພວກທ່ານຈົ່ງມີສຸຂະພາບພະລານາໄມສົມບູນ ແລະໂອກາດໜ້າ ຄັ້ງໜ້າຄັ້ງຕໍ່ໄປ ກະຂໍໃຫ້ມາຮ່ວມບຸນຮ່ວມກຸສົນນຳກັນອີກຕໍ່ໄປ. ຂໍຈະເລີນພອນເນາະ. ໃນງານບຸນກະຖິນສາມັກຄີຄັ້ງນີ້, ຍາທ່ານຍັງໄດ້ອວຍພອນໃຫ້ຍາດໂຍມທຸກທ່ານ ຜູ້ມີຈິດໃຈໃສສັດທາ ຈົ່ງໄດ້ຮັບຜົນບຸນກຸສົນໃຫ້ມີຄວາມສຸກ, ຄວາມຈະເລີນຮຸ່ງເຮືອງ ແລະ ພົບພໍ້ແຕ່ຄວາມດີງາມຕະຫຼອດໄປ. ຖ້າຍາດໂຍມທ່ານໃດມີຈິດໃຈສັດທາ ແລະ ປາດຖະໜາຈະຮ່ວມສ້າງທາງຄອນກຣີດອ້ອມວັດ ເພື່ອເປັນກຸສົນຮ່ວມກັນ ກໍຍັງສາມາດເຂົ້າຮ່ວມທຳບຸນ ແລະ ສືບຕໍ່ສ້າງໄດ້ທຸກເວລາ ທີ່ວັດສັນຕິທຳມາລາມ ບ້ານດອນຕິ້ວ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໃນໂອກາດນີ້ ແນວລາວສ້າງຊາດເມືອງ ຍັງໄດ້ໃຫ້ສຳພາດຕື່ມວ່າ. ຂ້າພະເຈົ້າເອງກະຊື່ນີ້ແມ່ນທ່ານ ສຸກັນ ວິໄລສານເນາະ ກຳມະການແນວລາວສ້າງຊາດເມືອງ ຮັບຜິດຊອບຢູ່ກຸ່ມບ້ານໄຊ ແລະ ມື້ນີ້ກໍໄດ້ມີໂອກາດເນາະ ດີໃຈຫຼາຍທີ່ໄດ້ມາຮ່ວມບຸນກະຖິນສາມັກຄີຂອງບ້ານດອນຕິ້ວເນາະ ທີ່ຂຶ້ນກັບກຸ່ມບ້ານໄຊ ກໍຄືເມືອງໄຊທານີ ແລະ ເຫັນວ່າມີບັນຍາກາດຟົດຟື້ນ ເປັນຕົ້ນແມ່ນມີຄະນະການນຳ ມີຄະນະການນຳຫຼາຍທ່ານ ທີ່ວ່າເຫັນຄວາມສຳຄັນໃນພຸດທະສາສະໜາ ທີ່ວ່າຕັ້ງບຸນກະຖິນອັນນີ້ຂຶ້ນມາ ໂດຍສົມທົບກັບຄູບາອາຈານ ເພື່ອຈະຫາລາຍໄດ້ສ້າງທາງເບຕົງເນາະ ອ້ອມວັດນີ້ເນາະ. ໃນນາມຂ້າພະເຈົ້າເອງ ຜູ້ຊີ້ນຳວຽກງານແນວລາວສ້າງຊາດເມືອງ ປະຈຳຢູ່ກຸ່ມບ້ານໄຊ ທີ່ໄດ້ມາຮ່ວມນີ້ອີກເທື່ອໜຶ່ງ ກໍຂໍສະແດງຄວາມຮູ້ບຸນຄຸນມາຍັງການນຳຂອງພັກຂອງລັດ ທີ່ເພິ່ນໄດ້ເຂົ້າບຳນານໄປແລ້ວ ແຕ່ເພິ່ນກໍຍັງເປັນຫ່ວງເປັນໃຍນຳປະເທດຊາດບ້ານເມືອງ ກໍຄືບ້ານ ກໍໄດ້ປະກອບສ່ວນເປັນເຈົ້າສັດທາຫຼັກ ອັນນີ້ກໍເປັນອັນໜຶ່ງທີ່ສະແດງເຖິງຄວາມສາມັກຄີອັນແໜ້ນແຟ້ນຢູ່ພາຍໃນບ້ານ, ໂດຍສະເພາະມີອຳນາດການປົກຄອງ, ມີເຖົ້າແກ່ແນວໂຮມ ພໍ່ແມ່ປະຊາຊົນໄດ້ເຕົ້າໂຮມກັນເຮັດບຸນຄັ້ງນີ້ເກີດຂຶ້ນເນາະ. ແລ້ວກະຄືໄດ້ເວົ້າຫັ້ນແຫຼະເນາະ ເພື່ອຫາລາຍໄດ້ ສ້າງເສັ້ນທາງເບຕົງອ້ອມວັດນີ້ເນາະ.